ສະບາຍດີພີ່ນ້ອງ ມາພົບມາພໍ້ກັບແມ່ນ້ອຍຄືເກົ່າ. ມື້ນີ້ຊິມາກິນແໜມເນືອງ ສັ່ງມາຈາກປາກເຊ. ເບິ່ງແດ່ນ້ຳຈິ້ມພີ່ນ້ອງ ໂຄດນົວ. ເບິ່ງຊີມກ່ອນ. ແຊບ ແຊບ. ສັ່ງມາຊຸດໜຶ່ງກະຊິໄດ້ແບບນີ້ເນາະພີ່ນ້ອງ. ຊິມີ ອັນນີ້ອີ່ຫຍັງເຂົາເອີ້ນ ໝູບໍ ຫຼືວ່າອີ່ຫຍັງ ຍໍບໍ? ອັນນີ້ແຫຼະພີ່ນ້ອງ. ແລ້ວກະຊິມີເຂົ້າປຸ້ນ ໝາກແຕງ ແລ້ວກະໝາກເຟືອງ. ອັນນີ້ໝົດແຫຼະ. ມາກິນນຳກັນເດີພີ່ນ້ອງ. ຜັກກະຊິມີຜັກສະຫຼັດ ແລ້ວກະຜັກຊູ ຜັກຫອມ ປົນທຸກຢ່າງນັ້ນແຫຼະ. ແລ້ວກະຊິມີແຜ່ນ ແຜ່ນຫຍັງເຮີ້ຍ? ແຜ່ນຫຍັງ? ແຜ່ນນ້ຳເຂົ້າ ແຜ່ນຍໍ ແຜ່ນອີ່ຫຍັງນີ້ລະ ທີ່ເຂົາຫໍ່ກັນນັ້ນລະ. ເຮົາກະມາຈັດການເລີຍ. ແຜ່ນກະຊິຈຸ່ມນ້ຳກ່ອນ. ເອົາຈຸ່ມໃຫ້ກູແດ່. ກິນກັບໝູ່ ມັນບໍ່ຢາກເຂົ້າກ້ອງມັນວ່າ. ກະເຂົ້າຜູ້ດຽວກະໄດ້ເນາະ. ປົກກະຕິກະ ອີ່ແມ່ບໍ່ເຂົ້າກ້ອງນຳຂ້ອຍບໍ່? ຍິງແມ່ເພິ່ນກິນແລ້ວແຫຼະ ຊຸດໜຶ່ງ ສັ່ງມາສອງຊຸດ ເພິ່ນກິນກັບພໍ່ ກະເລີຍກິນຜູ້ດຽວມື້ນີ້ ກິນສອງຄົນເລີຍກັບສ່ຽວ. ໃສ່ໝາກແຕງ ເຮົາໃສ່ແລ້ວ ໃສ່ເດ້ ແລ້ວກະ ຂໍເຂົ້າກ້ອງຕັ້ງແຕ່ ນາງເອກຂອງງານ. ບໍ່ເຂົ້າ ບໍ່ເຂົ້າເບິດໂຕ ຂໍເຂົ້າແຕ່ມື້. ກະທຽມ ອີ່ຫຍັງອີກເຮີ້ຍ? ໝາກພິກ ໝາກພິກຂີ້ໜູນ້ອຍໆ ແຕ່ວ່າເຜັດເວີ. ນ້ຳຈິ້ມ ເຈົ້ານີ້ໂຄດແຊບເດີພີ່ນ້ອງ. ແໜມເນືອງປາກເຊ ໜ້າໂຮງຮຽນໄອທີ ເຈົ້າເກົ່າເຈົ້າແຊບ. ກິນນຳກັນເດີພີ່ນ້ອງ. ແຊບພີ່ນ້ອງ. ແຊບ. ລືມໃສ່ເຂົ້າປຸ້ນບາງຢ່າງ. ເອົານ້ຳມາແຊ່ພີ່ເລີຍນະ. ຂອງໂປດພີ່ນ້ອງເອີຍ ສັ່ງມາຈາກປາກເຊໂດຍຕົງ. ອັນນີ້ໝາກເຟືອງ. ຄັນບໍ່ແມ່ນລະດູໝາກເຟືອງ ເຂົາກະຊິໃສ່ເປັນໝາກມ່ວງເນາະ ແທນສົ້ມເນາະ. ໃສ່ຄຳໃຫຍ່ຫຼາຍກິນຍາກພີ່ນ້ອງ. ບ້ານຢູ່ໃສ? ຢູ່ໃສ? ສັ່ງຊື້ໄດ້ ເອົາມາສົ່ງໃຫ້ເພິ່ນອີກ. ອັນນີ້ເປັນແມ່ຄ້າເດີພີ່ນ້ອງ ແໜມເນືອງກະຂາຍ ຂາຍທຸກຢ່າງທີ່ຂວາງໜ້າ. ໃຜສົນໃຈກະຕິດຕໍ່ມາໄດ້ເດີ ປະເທດລາວເດີ. ເຈົ້ານີ້ໂຄດແຊບ ເຈົ້າດັງເລີຍໂດນາໃນປາກເຊ. ໃຜຢາກກິນແມ່ນສັ່ງນຳເຈົ້ານີ້ໄດ້. ຜັກມັນໃສ່ບໍ່ເບິດ ຄຳໃຫຍ່ຫຼາຍ. ແຊບ. ເຂົາເຮັດໃໝ່ສົດທຸກມື້. ອະລ່ອຍເວີ. ໝາກພິກ. ຫຍັງອີກ? ໝາກເຟືອງ. ເຂົ້າມານັ່ງຢູ່ພີ້ຕິຫວາ ສ່ຽວອາຍກ້ອງພີ່ນ້ອງ ແລ້ວແຕ່ຍົກໂປ້ໃຫ້ທາງຂ້າງ. ແຈ່ວກໍຫຼາຍໆ. ອົດເຂົ້າມາເບິດມື້ເພື່ອກິນສິ່ງນີ້ພີ່ນ້ອງ ແຊບເວີ. ບາງເທື່ອກໍໃສ່ບໍ່ຄົບຊ້ຳ ຫຼາຍໂພດ. ແຈ່ວກໍຫຼາຍນີ້. ອີ່ພໍ່ກັບອີ່ແມ່ລາວກິນແລ້ວຊຸດໜຶ່ງ. ສຸດຍອດເລີຍ. ຄຳໃດກໍເຕັມຄຳ ເຕັມຄຳ ຄືຊິບໍ່ລົງປາກ. ແມ່ ບັກຫຳຕື່ນແມ່. ເອົາ ມັນຕີງອກແງກງອກແງກຢູ່. ເຖິງອີ່ຫຍັງເລີຍ ຄັນຝົນຕົກມັນນອນດີ. ອຮ່ອຍບໍ່? ຝາກຂາຍເຄື່ອງເດີ. ແມ່ຄ້າຢູ່ໃສ? ສັ່ງຊື້ຫຍັງນຳໄດ້ແດ່? ຊິມີຄົນເບິ່ງກູຈະບໍ່ ລາວງາມ. ຂາຍຄລິບເດ້. ກະລູກ ລູກຊາຍກະຕື່ນ ໂອ້ຍ. ເອົາເຂົ້າຢູ່ ແຊບແຮງເດີ. ໂອ້ ແຊບຫຼາຍພີ່ນ້ອງ. ແຊບແຮງ. ຊຸດໜຶ່ງສອງຄົນກິນພໍດີອີ່ມ. ແຊບແຮງ. ສຳລັບຄລິບນີ້ກະພໍສ່ຳນີ້ກ່ອນເນາະ ເລື່ອງກິນ. ຝາກແດ່ເດີພີ່ນ້ອງ ໃຜທີ່ວ່າສົນໃຈແໜມເນືອງ ກະຕິດຕໍ່ມາໄດ້ທີ່ເບີ 91755935 ເຂດບາຈຽງ ລາວງາມເນາະ. ຖ້າໃຜຢູ່ໃກ້ບາຈຽງ ລາວງາມ ກະສັ່ງໄດ້ເດີພີ່ນ້ອງ ຕິດຕໍ່ມາໄດ້ຕາມເບີນັ້ນເລີຍ. ກະບໍ່ມີຫຍັງຫຼາຍ ສຳລັບຄລິບນີ້ກະຂໍໂຕລາໄປກ່ອນເດີ ບາຍບາຍ ພົບກັນຄລິບໜ້າ.